ນີ້ທຸກຄົນ ມື້ນີ້ກະຊິມາສັກເຂົ້າເນາະ ນີ້ ແຖວນີ້ແຫຼະ ນີ້ເປັນຫ້ວຍ ເພາະວ່າມື້ນັ້ນກະໄດ້ໄຖ ແລ້ວກະເລີຍສັກມື້ນີ້ ມາກັນຫຼາຍຄົນເນາະ ນີ້ກະບໍ່ຮູ້ວ່າຊິແລ້ວຫຼືບໍ່ແລ້ວເນາະມື້ນີ້. ນີ້ ການສັກເຂົ້າກະຫຼາຍຄົນເຕີບເນາະ. ຊິແລ້ວບໍ່ມື້ນີ້? ເປັນຫຍັງມື້ນີ້ ສັກເຂົ້າບໍ່? ໄປຖ່າຍດີກວ່າ. ປະມານ 10 ໂມງ ໃກ້ຊິແລ້ວ 10 ໂມງ ໄວຂະໜາດ ສີ່ຄົນເນາະ ສັບ ນີ້ ນີ້ສອງຄົນຢູ່ເທິງ ເດັດເນາະ. ແມ່ນແລ້ວຈ້ະ ນີ້ທຸກຄົນ. ປະມານ 10 ປາຍຄົນ. ພັກຜ່ອນເນາະ ຄົນ 10 ປາຍຄົນເນາະ ມາມື້ນີ້. ເຍອະໃສ່ ເຍອະໃສ່ຊະ ເຍອະໃສ່ຊະ ເຍອະໃສ່ຊະເລີຍ ມັນນີ້ຕາຍ ຫັກເຄິ່ງອັນນີ້ ພັກຜ່ອນກິນນ້ຳເນາະ ນີ້ເບິ່ງນີ້ ໃກ້ຊິແລ້ວແລ້ວ. ນີ້ກໍປະມານ 10 ໂມງ 10 ໂມງປາຍແລ້ວ. ເບິ່ງນີ້ຖືວ່າແລ້ວ ເບິ່ງລຸ່ມນີ້. ບລັອກແບບປຸດໆໆ ຫຼືວ່າບລັອກ ແລ້ວຈະໄດ້ນ້ຳຜາໄດ້ ມາເລີຍຍາມຕະກັດນີ້ ຢຽງເກີ ມັນກີແລ້ວນ້ຳຜາຈີຊິວບລັອກ. ກະລາສະກັດເຕະນີ້ ຫົບດັນກຶມລອງປະຕຸຍເລີຍ ກະລາລຳໄອ້ບໍ່ຮູ້ລຸກຕະຫຼອດ ກະລາຍາເອີງງານຈະບໍ່ຈັດ ເຣລຸກເອບໍ່ຈັດຫະລຸຍອອງກິກະຣວນອອງ ໂອ້ ມາຢາໂທລະສັບໄດ້ກະລຳບໍ່ຖ່າຍ ນີ້ເຢຍກັດເອ ກະລຳຢຽງຢຽງ ຢຽງກອງ ກອງລະໂຮມກັດເອ ກອງຢຽງ ຢຽງລິ ໄອໂຟນກະລຳເຂົ້າ ກະລຸນອິນຈັດມາໄມ່ນີ້ຢຽງ ຢຽງລະນາເມືອງຈີນານີ້ເລີຍ ແຕ່ບ້ານຕາດໜ້າຫ້ອງການກະລຳ ແກະກີ ແລ້ວແລ້ວເນາະພີ່ນ້ອງ ສຸດທ້າຍແລ້ວໂຕນີ້ ໜ້າສຸດທ້າຍ ເດ້ ຮອດຫັ້ນກໍແລ້ວ ເບື້ອງລຸ່ມນີ້ແລ້ວ ແລ້ວເບິດແລ້ວເບື້ອງລຸ່ມ ສຸດທ້າຍ. ເຂົາຈ່ອຍເອົານະ ຖືວ່າແລ້ວແລ້ວມື້ນີ້ ສີ່ຄົນເນາະ ສັບ. ນີ້ເນາະ ສາມັກຄີ ຫວ່ານເນາະ ມື້ນີ້ກໍມີແຕ່ພີ່ນ້ອງເນາະ ມາຊ່ອຍກັນ ຍາມນາເນາະ ເວລາເຮົາສັກເຂົ້າ ຫຼືດຳນາ ເຂົາກໍມາຊ່ອຍເນາະ. ມາກຣາດໄອເອກແຮງຄັກເຈ ເສຍໃຫຍ່ລະເດ້ ເສຍມັນຕົ້ນນີ້ ເສຍມັນຕົ້ນ ຕາ 2 ຕານີ້ ຊ່ຳຊິເອົາເງິນ ລົດຫາເອືອບ. ເມື່ອຍບໍ່? ເມື່ອຍ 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 ເມື່ອຍຍ່າງຊື່ ໆ ເຈັບແອວ. ລຳສົມໄຕນີ້ຈຽງຈຽງຕາກໃນກອງໄປ ນ້ຳ ນ້ຳຂຶ້ນດອຍ ຊິລຳ ຮອດຫັ້ນ ຮອດຫັ້ນກໍແລ້ວເນາະ ເປັນ 50% ເຄິ່ງ ຊ່ວງນີ້ເປັນ 50% ມາປະຄາຕີເດີນົກເດີ. ອັນນີ້ເປັນສາລີເນາະ ປູກເບື້ອງນີ້ ໝໍ້ຫ້ວຍເນາະ ນັ້ນກໍຫ້ວຍນ້ຳເຕາະເນາະ. ປະມານຢູ່ ເບື້ອງນັ້ນກະດຳເນາະ ເບື້ອງນັ້ນ ແຕ່ວ່າຍັງບໍ່ທັນມີນ້ຳເນາະ. ລຽບຮ້ອຍ. ສະບາຍດີທຸກຄົນເນາະ ມື້ນີ້ກະມາສັກເຂົ້າເນາະ ແລ້ວແລ້ວເນາະເດ້ທຸກຄົນ ແລ້ວແລ້ວ. ອັນນີ້ກະປະມານ 11 ໂມງຍັງເນາະ ແລ້ວເນາະ ແຕ່ 8 ໂມງເນາະ ມາສັກເນາະ ກະເລີຍປະມານ 11 ເນາະ ກະແລ້ວແລ້ວ. ປະມານຢູ່ 10 ປາຍຄົນເນາະ ຫຼືວ່າ 20 ຄົນເນາະ ມີແຕ່ພີ່ນ້ອງເນາະ ເຂົ້າມາສັກເນາະ ມາສັກຊ່ວຍເນາະ. ໄປ ນີ້ນະທຸກຄົນເນາະ ຖືວ່າແລ້ວລຽບຮ້ອຍເນາະ. ລາວກໍວ່າ ຂອບໃຈທຸກຄົນເດີທີ່ມາຊ່ວຍເຮັດວຽກມື້ນີ້ນີ້ ບໍ່ມີຫຍັງກິນ ເປັດຕົວໜຶ່ງ. ໄປທຸກຄົນເມືອເນາະ.